ເບິ່ງຍ່າງ ເບິ່ງແຕ່ຫຼັງຄາຮູ້ຈັກໂລດ ສະໄຕດຽວເບິດນະ. ແບບທີ່ເບິ່ງລົດວັງວຽງ ຕ້ອງໄປເບິ່ງລົດມາແຕ່ໃສ ບໍ່ຕ້ອງຖາມ ເບິ່ງຫຼັງຄາແລ້ວ. ຄັນນີ້ລົດວັງວຽງຄືກັນ. ວັງວຽງລົດນີ້ ນັ້ນແມ່ນຫຼັງຄາແບບນີ້ນະ ບໍ່ຕ້ອງໄປຖາມລົດມາແຕ່ໃສ ບໍ່ ເບິ່ງຫຼັງຄາແລ້ວແລ້ວໂລດ ເອກະລັກຂອງເຂົາເລີຍ. ຫົນທາງເສັ້ນນີ້ຊິໄປຖ້ຳນອນບໍ່ນີ້? ຖ້ຳນອນ ຖ້ຳຂົວສີຟ້າ ແຕ່ເຂົາໃສ່ຊື່ໃໝ່ຊື່ ແຕ່ແທ້ໆກໍເປັນຖ້ຳນອນນັ້ນແຫຼະ. ປ່ຽນຄຳເວົ້າ. ຈະຮອດແລ້ວ. ໂອ້ ຕົວນັ້ນເປັນສະພານຂ້າມໄປ. ມາວັງວຽງ ຈຸດທີໜຶ່ງ ມັນ ພວກເຮົາໄດ້ມາຖ້ຳນອນບໍ? ຖ້ຳນອນ. ຂົວສີຟ້າ ຖ້ຳນອນນີ້ ມັນເປັນຂົວສະພານຂ້າມໄປໃນຫັ້ນເນາະ. ດຽວຜູ້ແຄມເມຣານີ້ຊິພານຳທ່ຽວເນາະ ຜູ້ຂ້າກໍຍັງບໍ່ຮູ້ຄັກ ໃຫ້ເພິ່ນພານຳທ່ຽວ. ດຽວໄປຊົມນຳກັນທຸກໆທ່ານ. ວ້າວ ສູງ. ອັນນີ້ເປັນສະຖານທີ່ທ່ອງທ່ຽວຂຽວສີຟ້າ ເປັນສະພານເຂົ້າໄປໃນເນາະ ເຂົ້າໄປ. ດຽວຈະພາທ່ານໄປເບິ່ງ. ອັນນີ້ພວກເຮົາໄດ້ຊິມາເສຍປີ້ເຂົ້າ ຊື້ຕິເກັດເຂົ້າໄປໃນ ບໍ່ຮູ້ວ່າເທົ່າໃດເນາະ. ຍ່າງຕາມສະບາຍໂລດຕົວະ. ໂອເຄ ຂອບໃຈ. ເອົາບັດສະແກນໄວ້ເປັນ ທາງເຂົ້າໄປຖ້ຳປະ ຖ້ຳນາງຟ້າ ຖ້ຳນາງຟ້າ. ຕອນນີ້ຂຶ້ນມາເປັນໝ່ອງພັກຜ່ອນ. ຊິເຂົ້າໄປໃນຖ້ຳ. ໂອ້ຍ ປະຫຼາດເດີ ຄ່ອຍເດີ ປະຫຼາດເດີ. ເຢັນ ອາກາດເຢັນເນາະ. ອັນນີ້ເຂົາເຈົ້າເອີ້ນຖ້ຳນາງຟ້າວ່າຊັ້ນ. ອັນນີ້ທາງໃນເນາະ. ໃນຖ້ຳ. ໂອ້ ກວ້າງດີເນາະ. ອັນນີ້ທາງເທິງ ທາງເທິງເພດານ ບ້ານເຮົາເອີ້ນເພດານທາງເທິງເດ້. ຍ່າງໄປຕໍ່. ຕົວນີ້ຊິເປັນທາງເທິງ ຫຼືວ່າພາສາບ້ານເຮົາວ່າເພດານທາງເທິງ. ຕອນນີ້ຍັງບໍ່ໄດ້ມີຄົນມາເລາະຫຼາຍເທື່ອ. ຍັງເຊົ້າຢູ່ ຍັງເຊົ້າຢູ່ ພວກເຮົາມາແຕ່ເຊົ້າ. ດຽວນີ້ໃນລະຫວ່າງ 8 ໂມງເຄິ່ງ 8 ໂມງເຄິ່ງຕອນເຊົ້າ. ມັນຍັງນອນຢູ່ ສອງເທື່ອກໍນອນຢູ່ພຸ້ນລະ 11 ໂມງແລ້ວກໍມາ. ຂຶ້ນໄປ ຂຶ້ນໄປຊັ້ນເທິງ ທາງອອກແລ້ວເນາະ. ໂອ້ ທາງອອກ ຄືຊິແມ່ນທາງອອກແລ້ວນີ້ ທາງອອກບໍ່ນີ້? ເອີ ທາງອອກ. ຂໍອະນຸຍາດເດີ ໄດ້ລອດຫູໜ້ອຍໆ ລອດໜ້ອຍໜຶ່ງ ເອີ ໄດ້ລອດໜ້ອຍໜຶ່ງ ເພາະວ່າບໍ່ຕີກັນນະ ເພາະວ່າເປັນຖ້ຳເນາະ ເປັນຖ້ຳ. ເອີ ແມ່ນລະ ທາງອອກເດ້ນີ້ນະ. ໂອ້ ເມື່ອຍໜຶ່ງ ພໍໄດ້ຂຶ້ນໄດ້ລົງໄດ້ລອດເນາະ ເມື່ອຍໜ້ອຍໜຶ່ງກໍຢ່າ ເພາະວ່າເຮົາຢາກເຫັນ. ທຳມະຊາດສ້າງແຕ່ງ ລອດເດີ. ໂອ້ ໂຕນີ້ບ່ອງນ້ອຍໆ ເດ້ ໄດ້ລອດ. ເອີ ອອກມາແລ້ວບາດນີ້ ອອກມາທົ່ງພຽງແລ້ວບາດນີ້. ອອກມາແລ້ວ ອອກມາຈາກຖ້ຳ.